ຊ່ວງນີ້ເຮັດຫຍັງຊະຊ່ວງນີ້? ນ້ອງກໍຫົດຜັກແຖວນັ້ນມານີ້ແຫຼະ. ຍາມຊອກຍາມເຊົ້າເດ້? ຍາມເຊົ້າກໍໜຶ້ງເຂົ້າ. ໜຶ້ງເຂົ້າ. ໂດຍ. ແຕ່ຕອນນີ້ເຮັດແລ້ວໝົດແລ້ວ. ບໍ່ໄດ້ໄປຫາຂຸດບໍ່? ບໍ່ໄດ້ໄປ. ຂຽດມີຢູ່ບໍ່ຍາມນີ້? ມີ. ໄປກ້ານ ໄປກ້ານກັນນານ້ອງນ້ອຍພຸ້ນແຫຼະໄປ. ນານ້ອງນ້ອຍ. ອ້າວ ພີ່ນ້ອງເອີຍເນາະ ເປີດພາບມາຍາມແລງໆ ພີ່ນ້ອງເອີຍເນາະ ຢູ່ພີ້ແຫຼະ ເຮືອນຊານລານແປ້ນນ້ອງກິກເພິ່ນ ພີ່ນ້ອງເອີຍເນາະ ກະດົນເຕີບແຫຼະ ບໍ່ໄດ້ເຂົ້າມາຫາເພິ່ນ ພີ່ນ້ອງ ຕັ້ງແຕ່ມາກັບພະອາຈານພຸ້ນ ພີ່ນ້ອງເອີຍເນາະ ແລ້ວກະບໍ່ໄດ້ມາຫານ້ອງເພິ່ນອີກເລີຍ. ມື້ນັ້ນມາກັບເພິ່ນ ມາເອົາເສື້ອຜົງເສື້ອຜ້າໃຫ້ເນາະ ທາງຄອບຄົວນ້ອງອູນ້ອງອີບໍເນາະ. ໂດຍ ສະບາຍດີເດີຫຼ້າເດີ. ສະບາຍດີ. ໂດຍ ຝັ່ງນັ້ນເຮັດຫຍັງແມ່ຕູ້? ສະບາຍດີເດີແມ່ເດີ. ເອົາລະ ໂດຍ ໂດຍ ໂດຍເນາະ ພີ່ນ້ອງ ໂດຍ ຂອບໃຈຫຼາຍໆເດີ ຂໍໃຫ້ສຸຂະພາບແຂງແຮງ ໂດຍ ຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ຂອບໃຈຫຼາຍໆ ສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຂໍອະນຸຍາດແດ່ເນາະ. ໂດຍ ພີ່ນ້ອງເອີຍ ໝົກຫຍັງກໍ ໝົກປາບໍ? ໂດຍ. ເອົາ ໄດ້ມາແຕ່ໃສນະ? ປານາບ່າວເພິ່ນເອົາໃຫ້. ໄປໆ ໄປເບິ່ງກ່ອນ ນ້ອງກິກ. ໂດຍ. ເນາະ ໂດຍ ໂດຍ ໂອ້ ໂດຍ ໂດຍ ສະບາຍດີອີກເທື່ອໜຶ່ງນະແມ່ເດີ. ສະບາຍດີ ປາດຸກບໍ? ແມ່ນ. ນ້ອງຊາຍເພິ່ນຊື້ແລ້ວເພິ່ນແບ່ງມາໃຫ້ກິນ. ອໍ ກຳລັງຊິໝົກ. ໂດຍ. ໝົກໃສ່ຜັກກະຫຼ່ຳ ໂອ້ ຄັກແລ້ວເນາະແມ່ເນາະ. ໂດຍ. ໂອເຄ ໂອເຄ ລົມກັບນ້ອງກິກກໍໄດ້ແມ່ເດີ. ໂດຍ. ພີ່ນ້ອງເອີຍເນາະ ເປັນໄດໝາກພິກໝາກຫຍັງ? ອັນນັ້ນແມ່ປູກໃໝ່ ແວ່ເຂົາໄປກິນ ເພິ່ນດອງ ນ້ອງບໍ່ຢູ່ ດອງເຂົ້າສວນ. ເບິດເລີຍ? ໂດຍ ຈົນໝົດເລີຍ ຫາກໍປູກໃໝ່. ປູກໃໝ່? ໂດຍ. ມັນຊິບໍ່ເຂົ້າຢູ່ບໍ່ ປູກໃໝ່ບັດນີ້? ນ້ອງກໍຍັງບໍ່ຮູ້ຄືກັນ. ນ້ອງບໍ່ໄດ້ຢູ່ມື້ນັ້ນ ນ້ອງໄປ ໂຕເກົ່າລະບໍ່ຍັງໝົດເລີຍເນາະ? ໂດຍ. ອໍ ນ້ອງໄປຕັກນ້ຳ. ກຳລັງງາມເດ້ເນາະ ເພາະວ່າ ໂດຍ ຊ່ວງເຮົາເຂົ້າມາຕອນນັ້ນ ນ້ອງເພິ່ນກໍກຳລັງປູກເດ້ຕອນນັ້ນເນາະ. ໂດຍ ນ້ອງໄປຕັກນ້ຳ ບັດນີ້ມາວ່າເຫຼືອແຕ່ເຫງົາ. ແບ້ກິນນີ້ມັນຢາກຮຽບຮ້ອຍເບິດເລີຍເດ້. ໂດຍ. ມັນຈຳດິນແຫຼະ ມັນປົ່ງຍາກເດ້ເນາະ. ໂດຍ. ປູກໃໝ່ບັດນີ້ ເອົາເບ້ຍມາແຕ່ໃສນະ? ເພິ່ນເອົາໃຫ້. ພີ່ນ້ອງ ອັນນັ້ນແມ່ນຫຍັງຊະເນາະ? ສວນຜັກຂອງນ້ອງ. ອໍ ປະ ເລາະເບິ່ງປະເນາະ. ໂດຍ. ພີ່ນ້ອງເອີຍ ເລາະເບິ່ງສວນຜັກລາວກ່ອນຊະບາດນີ້ເນາະ. ໂດຍ. ເຄື່ອງປູກຂອງຝັງ ໂອ້ຍ ຊິເປັນຫຍັງເດ້ເນາະ. ໂດຍ. ມັນທຳມະຊາດຢູ່ແລ້ວ ເຮົາປູກຝັງເນາະ. ເສື້ອຜ້າກໍ ໝ່ອງນ້ຳສ້າງເລີຍເນາະ. ໂດຍ. ຄັກຢູ່ ຄັກຢູ່ຊະ ພີ່ນ້ອງເອີຍເນາະ. ນ້ອງກໍປູກໝາກພິກໃສ່ພ້ອມ. ໃຫ້ກະປູກໝາກພິກ. ອັນນີ້ ໂດຍ ເຂົາເຈົ້າຮ້ອງໝາກພິກຫຍັງ ບ້ານເຈົ້າຮ້ອງ? ໝາກພິກ ໝາກພິກລາວເຮົາ ພິກທຳມະດານີ້. ຊ່ວງເດືອນຫຍັງມັນອອກໝາກ? ເດືອນ 5 ບໍ່? ເດືອນ ໝາກພິກອັນນີ້ໄດ໋. ໂດຍ. ອັນນີ້ຜັກຊີ ພີ່ນ້ອງເອີຍເນາະ. ໂດຍ. ຜັກຫອມປ້ອມຫັ້ນແຫຼະເນາະ. ໂດຍ. ອອກແລ້ວ. ໂດຍ. ເນາະ ອັນນັ້ນຜັກສະຫຼັດ. ໂດຍ. ຜັກນີ້ຫຍັງ ຜັກກາດບໍ່? ຜັກກາດ ນ້ອງຫວ່ານໃໝ່. ຫວ່ານໄດ້ຈັກທິດແຫຼະເນາະ? ທິດໜຶ່ງ ທິດປາຍ. ທິດປາຍແລ້ວເນາະ. ໂດຍ. ໂອ້ ຖ້າຮອດທິດປາຍເພິ່ນກໍຊ່ຳນີ້. ມັນກໍເນາະ. ໂດຍ. ອັນນີ້ກໍງາມຢູ່ພີ່ນ້ອງເອີຍ. ແຕ່ໃບໄມ້ຄຸລົງໃສ່. ໃບໄມ້ມັນຢູ່ໃກ້ຕົ້ນໄມ້ເນາະ. ໂດຍ. ມັນໃກ້ຕົ້ນໄມ້ ມັນຫຼົ່ນ ອັນໃບໄມ້ຫຼົ່ນໃສ່ເຕັມຢູ່ພີ່ນ້ອງເອີຍ. ໂດຍ. ຕອນເຊົ້າຫົດແລ້ວມີແຕ່ເກັບອອກເນາະ. ໂດຍ ແມ່ນແລ້ວ. ຍາມແລງກໍເຕັມຄືເກົ່າ. ໂດຍ. ຕົກລົງມາເຕັມຢູ່ພີ່ນ້ອງເອີຍເນາະ. ໂດຍ. ຕົ້ນນີ້ເດ້ເນາະ. ໂດຍ ຕົກຕົ້ນຈິກ. ຕົ້ນຈິກບໍ່? ແຫຼະ ຕົ້ນເຊືອກ ຂໍໂທດ. ພີ່ນ້ອງເອີຍເນາະ. ເອົາ ອໍ ອັນນີ້ຜັກບຸ້ງເນາະ. ໂດຍ. ນ້ອງປາ ເຈົ້າເປັນໝູ່ກັນບໍ່? ໂດຍ ເປັນໝູ່ກັນຢູ່ແຕ່ກ່ອນ ດຽວນີ້ກໍບໍ່ສູ່ເຫັນກັນ ແລ້ວກໍບໍ່ຄ່ອຍປາກນຳກັນ. ຮູ້ຂ່າວຢູ່ບໍ່? ນ້ອງກໍບໍ່ຮູ້. ຄືວ່າເພິ່ນມີຄອບຄົວລະ? ແມ່ນບໍ່? ຮູ້ແລ້ວ ຮູ້ແລ້ວ. ມີແລ້ວ. ເພິ່ນມີຄອບຄົວແລ້ວໄດ໋ເນາະ. ໂດຍ. ລູກເຄິ່ງໄທລາວ ພີ່ນ້ອງເອີຍເນາະ. ໂດຍ. ລາວນີ້ລຸ້ນດຽວກັນບໍ່? ກັບ ໂດຍ ກັບເຈົ້າ ແຕ່ກ່ອນກະເປັນໝູ່ສະໄໝຮຽນນຳກັນນະ. ລຸ້ນດຽວກັນ ແຕ່ນ້ອງນະອອກກ່ອນເພິ່ນ ບາດນີ້ນ້ອງກະອອກມາເອົາຫຼານ. ເຈົ້າອ່ານໜັງສືໄດ້ຢູ່ບໍ່ວະ? ບາງຄຳກໍໄດ້ ບາງຄຳກໍບໍ່ໄດ້. ໄດ້ຢູ່ເນາະ. ໂດຍ. ເຄີຍຖາມລາວຢູ່ເທື່ອໜຶ່ງພີ່ນ້ອງ ນ້ອງ กิ๊ກເພິ່ນນີ້ ເຄີຍຖາມວ່າ ອ່ານໜັງສືໄດ້ຢູ່ບໍ່? ເຄີຍໄດ້ຢູ່ລາວວ່າເນາະ. ນ້ອງກໍ ບາງທີນ້ອງກໍໄດ້ ບາງທີນ້ອງກໍບໍ່ໄດ້. ໂທລະສັບມີຢູ່ລາວວ່າ? ມີແລ້ວ ພໍ່ໄປແປງໃຫ້ແລ້ວ. ໄດ້ເບິ່ງຢູທູບຢູ່ບໍ່? ໂດຍ ເບິ່ງຢູ່ ນ້ອງກໍເຂົ້າໄປເບິ່ງ. ເບິ່ງທີມງານອ້າຍນະ? ໂດຍ ນ້ອງເຂົ້າເບິ່ງ. ເບິ່ງໃຜແດ່? ເບິ່ງຄູ່ຄົນເລີຍ ນ້ອງກໍເຂົ້າໄປເບິ່ງ. ຈື່ຢູ່ບໍ່ຂ້ອຍ? ຈື່ ບໍ່ຈື່ປານໃດ ນ້ອງກໍລືມແລ້ວ ເພາະວ່າເຫິງເຕີບ. ຈື່ບໍ່ ມື້ນັ້ນຂ້ອຍມາກັບໃຜ? ນັ້ນໃນຖຽງນ້ອງອູນ້ອງອີນະ. ມາກັບໃຜນີ້? ຮະ? ຕິກຕອກ ຕິກຕອກ. ນ້ອງກໍບໍ່ຈື່. ມາແຈກຫຍັງມື້ນັ້ນ? ມື້ມາກັບໃຜນີ້? ມາກັບພະອາຈານຝັ່ງໄທເດ້. ເພິ່ນ ໂຕທີ່ເພິ່ນບອກວ່າມາຈະກວດຊື້ດິນໃຫ້ນ້ອງນຳບໍ່? ຮະ? ໂຕທີ່ເພິ່ນບອກວ່າຢາກກວດຊື້ດິນໃຫ້ນ້ອງນຳບໍ່? ນ້ອງກະລືມໄດ້ແລ້ວຫັ້ນ. ເພາະວ່າມື້ນັ້ນອ້າຍມາແຈກເສື້ອຜ້າກັບບ່າວບຸນສາລະວັນຫັ້ນເດ້ ເຂົ້າມາເດ້. ນ້ອງກະລືມແດ່ແລ້ວ. ຢູ່ນຳໝ່ອງຫັ້ນຫັ້ນເດ້. ອໍ. ໂດນເຕີບແລ້ວເນາະ. ໂດຍ. ລືມ. ໂດຍ ນ້ອງກະລືມແດ່. ຊ່ວງນີ້ເຮັດຫຍັງຊະຊ່ວງນີ້? ນ້ອງກະຫົດຜັກແຖວນັ້ນມານີ້ແຫຼະ. ຍາມຊອກຍາມເຊົ້າເດ້? ຍາມເຊົ້າກໍໜຶ້ງເຂົ້າ. ໜຶ້ງເຂົ້າ. ໂດຍ. ແຕ່ຕອນນີ້ເຮັດແລ້ວໝົດແລ້ວ. ບໍ່ໄດ້ໄປຫາຂຸດບໍ່? ບໍ່ໄດ້ໄປ. ຂຽດມີຢູ່ບໍ່ຍາມນີ້? ມີ. ໄປກ້ານ ໄປກ້ານກັນນານ້ອງນ້ອຍພຸ້ນແຫຼະໄປ. ນານ້ອງນ້ອຍ. ໂດຍ ນ້ອງອິ້ວ ນ້ອງນະ ແບບຕົວທີ່ນ້າບ່າວໄປເຮັດຫ້ອງນ້ຳໃຫ້ເພິ່ນນັ້ນ ທີມງານນ້າບ່າວເຂົ້າໄປຫຼາຍໆ. ອໍ ນ້ອງນ້ອຍ. ໂດຍ. ເພາະວ່ານ້ອງອິ້ວນ້າບ່າວກໍບໍ່ເຂົ້າໃຈປານໃດ. ໂດຍ ໂດຍ. ໂອ້ ໄປຮອດພຸ້ນບໍ່? ໂດຍ ໄປແລ້ວກະໄປຈອດລົດໄຖນາປະໄວ້ ແລ້ວກະລົງໄປກ້ານ. ຫຼາຍເນາະແຖວນັ້ນເນາະ. ໂດຍ ບາງທີກໍຍ່າງໄປ. ແຖວນານ້ອງນ້ອຍຊິຫຼາຍຢູ່ພີ່ນ້ອງ ຂຽດ. ໂດຍ. ເຂົາເຈົ້າມັກເອົາມາຂາຍດອກແຖວນັ້ນ. ໂດຍ. ແຖວຮິມທາງນະຂາຍເຕັມຢູ່ເນາະ. ຍາມນີ້ຂຽດມັນຂະໜາດໃດ ຂຽດນາເນາະ. ໂດຍ. ຂຽດນາອີກບໍ່ດົນນີ້ກໍພວກຂຽດນ້ອຍ ພວກຂຽດຫຍັງຫັ້ນແຫຼະເນາະ ມີ. ໂດຍ. ໄຂ່ມົດແດງພ້ອມແລ້ວຈັກໜ່ອຍນີ້. ໂດຍ ຕອນນີ້ກໍເລີ່ມຕຶງແດ່ແລ້ວເດ້. ແມ່ນບໍ່? ໂດຍ. ເຈົ້າເຄີຍແຍ່ໄປຂາຍຢູ່ບໍ່? ນ້ອງຍັງບໍ່ທັນໄດ້ໄປຂາຍ ມີແຕ່ແຍ່ມາກິນ. ແຍ່ກິນເອງ? ໂດຍ. ເພາະວ່າຖ້າຝົນຕົກໃສ່ຈັກເທື່ອໜຶ່ງສອງເທື່ອນີ້ ໄຂ່ມັນຕຶງແລ້ວເນາະ. ໂດຍ. ອັນນີ້ຝົນຍັງບໍ່ຕົກພີ່ນ້ອງເອີຍເນາະ. ໂດຍ ແມ່ນ. ມີແຕ່ນ້ຳໝອກຢ່າງດຽວເນາະ. ໂດຍ ນ້ຳໝອກ. ນ້ຳໝອກມັນກະຊິຍັງບໍ່ຕຶງຄັກປານໃດພີ່ນ້ອງເອີຍ. ໂດຍ. ມີໄຂ່ຕຶງໄຂ່ລີບຫັ້ນແຫຼະເນາະ. ໂດຍ. ນ້ອງກິກເນາະ. ໂດຍ. ຍາມນີ້ເພິ່ນກະເອົາກະສັງຫຍັງແຫຼະມາເຄິ່ງອອກ. ຫຶ? ມາເຄິ່ງເອົາໄຂ່ຕຶງໄຂ່ລີບ ເພິ່ນກະເອົາອອກ. ເອົາແບບຕາຂ່າຍທີ່ວ່າມັນແບບອັນຫ່າງໆແດ່ໜ້ອຍໜຶ່ງ. ໂດຍ ແລ້ວກໍມາເຄິ່ງ. ເຄິ່ງເອົາໄຂ່ລີບມັນອອກ. ໂດຍ. ໄຂ່ຕຶງມັນຂາຍຕິ. ໂດຍ. ເທົ່າໃດໄອ້ຖ້ວຍໜຶ່ງເຂົາເຈົ້າຂາຍແນວນີ້? 10 ພັນ ສັກກະ 20. ມັນກໍແລ້ວແຕ່ເກຣດໄຂ່. ໂດຍ. ຖ້າໄຂ່ລີບນະ 10 ໄຂ່ຕຶງນະ 20. ອໍ ຢາກຖືກຊ່ວງຢູ່. ໂດຍ. ຢາກຖືກຊ່ວງ ເຈົ້າໄປຫາສຸເນາະ ສຸໄຂ່ມົດແດງ ພີ່ນ້ອງເອີຍເນາະ. ຕອນນັ້ນນ້ອງໄປ ຢາກຊື້ກິນແບບ ຍັງລີບ ສົດໆເລີຍ ຄັກຢູ່. ໂດຍ. ກະເຫັນຢູ່ຂ້າງທາງ ອັນເວລາເພິ່ນຂາຍຫຍັງຫັ້ນນະພີ່ນ້ອງ. ໂດຍ. ແຕ່ໄປສຸມາແບບມາ ອັນເອົາແມ່ມັນອອກມາກິນສົດໆ ໂອ້ ແຊບເລີຍພີ່ນ້ອງເອີຍ ບໍ່ຕ້ອງສຸບກໍແຊບເນາະ. ໂດຍ. ໄປກິນແບບບໍ່ຕ້ອງໃສ່ຫຍັງຫັ້ນນະ ກໍແຊບຢູ່ຢ່າງໜຶ່ງ. ຄືຂ້ອຍບໍ່ມັກສຸບປານໃດ ຂ້ອຍມັກກິນແບບຍຸບກິນ. ນ້ອງວ່າຂົ້ວ. ຫື? ຂົ້ວ. ຂົ້ວໃສ່ຫຍັງ? ຂົ້ວຜັກບົວ. ບໍ່ ໃສ່ເທາະໄຂ່ມົດແດງກັບແປ້ງນົວ ເທົ່ານັ້ນ. ໂດຍ ແຊບ. ຄືບາງຄົນນີ້ເພິ່ນຊິມັກຊຸບເນາະ ຫຼືແກງ ໃສ່ຜັກໃສ່ຫຍັງ ແກງໃສ່ຜັກຫວານບໍ? ໂດຍ. ຫຼືວ່າໃສ່ປາບໍ? ປາຄໍ່ ໂດຍ ປາຫຍັງຫັ້ນນະ. ໂດຍ. ເນາະ ໜຶ້ງໃສ່ປາເນາະ. ໂດຍ. ໂອ້ ເມນູຫຼາຍ ໄດ້ຫຼາຍຢ່າງໄດ໋ ເມນູໄຂ່ມົດແດງນີ້ພີ່ນ້ອງເອີຍເນາະ. ໂດຍ. ແບບວ່າອາຫານຊັ້ນສູງວ່າຊັ້ນຊະ. ໂດຍ ແມ່ນແລ້ວ. ບໍ່ສູງໄດ໋ ມັນຢູ່ຕົ້ນໄມ້ພຸ້ນ. ໂດຍ. ແຖວນີ້ທະແນມມີເນາະ. ຄັນຢູ່ສູງຂຶ້ນມາກໍຂຶ້ນ. ຫື? ຂຶ້ນແຍ່ ຂຶ້ນແຍ່ເອົາຕິ. ໂດຍ. ແຖວຖຽງນີ້ບໍ່ມີບໍ່ສະນ້ອງ? ມີຢູ່ແຖວປ່າພຸ້ນ. ຄືວ່າຕົ້ນໄມ້ຫຼາຍແທ້ແຖວນີ້ ແຖວອັນນາເຈົ້ານີ້ ໂດຍ ນ້ອງຊິເຕັມຢູ່ ຕາມກົກຈິກ ຫຼືກົກດູ່ ກົກຄໍ້ ມັນມັກຢູ່ ແລ້ວກໍ ໃບໄມ້ມັນໃຫຍ່ເນາະ. ໂດຍ. ກົກອັນນີ້ກໍມັກຢູ່ຢູ່. ມັນເຮັດຮັງງ່າຍພີ່ນ້ອງ ໃບໄມ້ໃຫຍ່ນີ້ເນາະ. ໂດຍ. ແບບວ່າມັນກະບໍ່ຍາກຫາມາລວມກັນຫຼາຍຫັ້ນນະ. ຢ່າງຕົ້ນດູ່ນີ້ກໍເຮັດໄດ້ຄືກັນເນາະ. ໂດຍ. ແມ່ນບໍ່ ຕົ້ນດູ່ບໍ່ນີ້? ໂດຍ ແມ່ນແລ້ວ. ພີ່ນ້ອງເອີຍເນາະ ຝັ່ງຫຼັງຈະເປັນຕົ້ນບົກ. ໂດຍ. ສ່ວນໃຫຍ່ກໍຕົ້ນອັນນີ້ຢາກມີຢູ່ ຕົ້ນອັນນີ້ນະ ແລ້ວກໍຕົ້ນອີ່ຫຍັງຢູ່ນຳໝ່ອງເຮືອນເຈົ້າ. ນ້ອງຂໍອະນຸຍາດໄອກັນ. ໄດ້ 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 ພີ່ນ້ອງເອີຍເນາະ ເປັນໄອບໍ່ນ້ອງ? ນ້ອງ ທຳມະດາ. ຂັງມ້ຽນຢູ່ບໍ່ນີ້? ຂັງ. ຕາຂ່າຍມີຢູ່ເນາະນີ້ເນາະ. ໂອ້ ໂດຍ ໂອ້ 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 ໄປ ອອກໄປຂ້າງນອກພຸ້ນແຫຼະພີ່ນ້ອງເນາະ. ໂດຍ. ໂອ້ ເຮັດເຕົາແບບນັ້ນເລີຍນີ້ເນາະ. ໂດຍ. ໝ່ອງໜຶ່ງນະເນາະ. ໂດຍ. ແມ່ນ້ອງຂຸດໃຫ້ເດ້. ເອົາ ເບິ່ງຊະພີ່ນ້ອງເອີຍເນາະ. ເອື້ອຍບໍ່ນີ້ກໍໄດ້? ໂດຍ ແມ່ນແລ້ວ. ເອື້ອຍ. ສະບາຍດີເດີເອື້ອຍເດີ. ໂດຍ. ຈັກລຸ້ນ ລຸ້ນດຽວກັນກໍບໍ່ຈັກ ຮ້ອງເອື້ອຍເລີຍ. ລາວຈັກປີພີ່ນ້ອງເອີຍເນາະ? 22. ຮະ? 22. 22 ບໍ່? ໂດຍ. ໂອ້ ລຸ້ນນ້ອງຂ້ອຍຢູ່ຊະເນາະ. ໂດຍ. ຂ້ອຍເຖົ້າແລ້ວຂ້ອຍ 30 ປາຍແລ້ວ. ໂດຍ. ພີ່ນ້ອງເອີຍ ໂອ້ ເຮັດເຕົາແບບນີ້ນະ ໄຟມັນຊິບໍ່ໄປທາງໃດໄດ໋ພີ່ນ້ອງເອີຍ. ໂດຍ. ມີແຕ່ຂຶ້ນຢູ່ໃນນີ້ຢ່າງດຽວເລີຍເນາະ ກິນເນາະ. ໂດຍ. ໜຶ້ງເຂົ້າໜຶ້ງຫຍັງກໍຢູ່ນີ້ບໍ່? ໂດຍ ແມ່ນແລ້ວ. ໂອ້ ໄອເດຍເຈັງພີ່ນ້ອງເອີຍເນາະ. ໂດຍ. ຂຸດຂຸມແລ້ວກໍເອົາໝໍ້ໜຶ້ງກວບລົງເລີຍ ແລ້ວກໍເອົາຟືນແຍ່ເຂົ້າຫັ້ນເລີຍເນາະ. ໂດຍ. ລົມນີ້ ເວລາລົມມານີ້ ບໍ່ມີພັດໄປເລີຍແຫຼະພີ່ນ້ອງເອີຍເນາະ. ບໍ່ພັດເລີຍ. ໂອ້ ຄັກໆ ໂດຍ ເນາະ. ເອົາ ປະມານນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ເຂົ້າມາຫານ້ອງກິກເພິ່ນພີ່ນ້ອງເອີຍ. ໃສສວນວ່າແບ້ມັນກັດຫານ້ອງລະ? ພຸ້ນ. ໄປເບິ່ງກ່ອນ ໂດຍ ບ່ອນປູກໃໝ່ພີ່ນ້ອງເອີຍເນາະ. ໂດຍ. ຄ່ຳໆ ກະເທີນມາໃຫ້ເບິ່ງ ລະເບິ່ງນຳກັນເບິດເລີຍເນາະ. ໂດຍ. ໂອ້ ຈົນໄດ້ປູກໃໝ່ເບິດເລີຍບໍ່? ໂດຍ ເພິ່ນດອງຄະເດ້ ເໝືອນຫົວກັບນ້ອງ ເສຍດາຍເດ້ເນາະ. ໂດຍ ຫົວນ້ອງກໍຈົນແປງໃໝ່ພຸ້ນແຫຼະ. ໂອ້ຍ ພີ່ນ້ອງເອີຍເນາະ ແບ້ເຈົ້າຂອງເອງບໍ່? ບໍ່ ເປັນແບ້ຂອງຄົນອື່ນເດ້. ໂອ້ຍ ພີ່ນ້ອງເອີຍເນາະ ພຸ້ນ ໄປທາງພຸ້ນ. ອໍ ໃສ? ພຸ້ນ ທາງໃນພຸ້ນ ເປັນຂຸມພຸ້ນ ນ້ອງຫາປູກນີ້. ພີ້ ຄວາມເຂົ້າທາງພີ້. ໂອ້ຍເນາະ ເຈົ້າຂອງບໍ່ຢູ່ມັນກໍເຂົ້າແລ້ວ ມັນກໍແບ້ມັນເກັ່ງຢູ່ແລ້ວ ມັນກະໂດດເຂົ້າຢູ່ແລ້ວນີ້ນະ. ໂດຍ. ນ້ອງປູກໃໝ່. ອໍ ປູກໃໝ່ເບິດເລີຍນີ້ເນາະ. ໂດຍ ແມ່ນແລ້ວ. ຂອງເກົ່າເປັນຕາເສຍດາຍພີ່ນ້ອງເອີຍເນາະ. ຂອງເກົ່ານະສູງພຽງຫົວເຂົ່າແລ້ວ. ແລ້ວບັດນີ້ແບ້ມາກິນຈ້ຳເຫງົາຈ້ຳເຫງົາເລີຍ. ໂອ້ຍ ພີ່ນ້ອງເອີຍເນາະ ແລ້ວກັດບາດ. ໂດຍ. ມັນຊິບໍ່ມາກິນອີກບໍ່ ສົມມຸດວ່າມັນຍາວນະ? ອັນນີ້ບໍ່ທີ່ວ່າມັນກັດນະ? ໂດຍ ແມ່ນແລ້ວ. ນ້ອງກໍຍັງບໍ່ ນີ້ດອງເຂົ້າທາງນີ້ແລ້ວ ເພາະວ່າຕ່ຳເດ້. ມັນຕ່ຳເນາະ ວ່າຫັ້ນເນາະ. ໂດຍ ນ້ອງກໍບໍ່ມີໄມ້ມັນ. ຫາໄມ້ຍາກນີ້ເນາະ ນ້ອງເນາະ. ໂດຍ. ປູກໝາກພິກງັນດອກອັນນີ້ນະພີ່ນ້ອງເນາະ ຫຼືວ່າໝາກພິກ ໂດຍ ດອກ ເອີຍ ໝາກພິກອັນນ່າ ຄະແນນວ່າບ້ານເຮົານີ້ຊິປູກໝາກພິກດໍຍາມນີ້ໄດ້ເກັບໝາກເນາະ. ໂດຍ. ແຕ່ວ່າປູກໝາກພິກງັນນີ້ປະມານເດືອນຫຍັງລະ? ເດືອນ 6 ນີ້ຍັງບໍ່ໄດ້ເກັບຕິເນາະ? ບໍ່ ບາງທີກໍໄດ້ເກັບແລ້ວ. ແມ່ນບໍ່? ໂດຍ. ແລ້ວແຕ່ມັນງາມຕິ? ໂດຍ ແມ່ນແລ້ວ. ໃຫ້ມັນງາມໄວກໍໄດ້ເກັບໄວເນາະ. ໂດຍ. ອ້າວ ພີ່ນ້ອງເລີ່ມມືດແລ້ວພີ່ນ້ອງເອີຍເນາະ ເລີ່ມມືດເຂົ້າ ມືດເຂົ້າແລ້ວເນາະ. ໂດຍ. ທາງນ້ອງກິກກິນເຂົ້າແລງກັບຫຍັງລະ? ກໍໝົກປານັ້ນແຫຼະ. ໝົກປາຫາບໍ່? ໂດຍ. ອໍ ໝົກປາຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ອ້າວ ເຮົາກໍດົນໆມາຢ້ຽມເພິ່ນເທື່ອໜຶ່ງ ພີ່ນ້ອງກໍບໍ່ໄດ້ ໂດຍ. ເຂົ້າມາຫາກັນກະໂດົນແຫຼະ ນ້ອງ ຈົນນ້ອງເພິ່ນລືມແຫຼະວ່າຊັ້ນ. ໂດຍ ນ້ອງ ບໍ່ຈື່ຊ້ຳວ່າອ້າຍຊື່ຫຍັງ. ໂດຍ ບໍ່ຈື່. ບ່າວລາວສະຕູດິໂອ ພີ່ນ້ອງເອີຍເນາະ. ບ່າວລາວ. ແມ່ນ. ໂດຍ. ຄັ້ງແລກທີ່ຂ້ອຍມາກໍຄືມາມື້ນັ້ນເດ້ ນີ້ ຢູ່ໃນນີ້ນະ. ອໍ ທີ່ມາກັບຊຸມບ່າວນິວນະ ມາອັນແມ່ຕູ້ນະ ຮ້ອງເພງຮ້ອງລຳເດ້. ເດ້ ເພິ່ນມາເດ້. ມາອີກແລ້ວບໍ່? ໂດຍ. ໂອ້ຍ ລາວມາແລ້ວພີ່ນ້ອງເອີຍເນາະ. ໂດຍ. ທາງແມ່ຕູ້ຮ້ອງເພງພີ່ນ້ອງເອີຍເນາະ ຮ້ອງລຳ ໂດຍ ແມ່ນແລ້ວເນາະ. ໂດຍ. ເອີ ຕູ້ ມາແຕ່ໃສນະ? ມາແຕ່ຖຽງເພິ່ນ. ມາຫຼິ້ນນີ້ບໍ່? ໂດຍ ເພິ່ນມາຫຼິ້ນຢູ່ນີ້. ໂອເຄ ແຕ່ພີ່ນ້ອງເອີຍເນາະ. ໂດຍ. ເອົາ ອ້າຍໄປປະໄດ້ບັດນີ້. ໂດຍ. ຄ່ຳມືດແລ້ວເດ້. ໂດຍ. ເນາະ ມື້ໜ້າມື້ໃນຈັ່ງວ່າກັນໃໝ່ ດຽວມາຢ້ຽມເພິ່ນໃໝ່ ໂດຍ ພີ່ນ້ອງເອີຍເນາະ. ຂໍໃຫ້ສຸຂະພາບແຂງແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສົມປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໂດຍ ຂອບໃຈຫຼາຍໆ. ໂດຍ. ຊິເຮັດຫຍັງຊະນັ້ນລະ? ເສົາຂອງຄົນອື່ນເດ້. ເອົາ ແມ່ນບໍ່? ໂດຍ. ແລ້ວວ່າຂອງເຈົ້າບໍ່ແມ່ນບໍ່? ບໍ່ແມ່ນ ນ້ອງກະບໍ່ຮູ້ວ່າເພິ່ນຊິເຮັດຫຍັງ. ເພິ່ນຊິປຸກເຮືອນຕິເນາະ. ໂດຍ ສົງໄສເພິ່ນຊິປຸກຢູ່ແຖວນີ້ແຫຼະ. ໄປ ອ້າຍໄປແລ້ວເດີ. ໂດຍ ມືດແລ້ວເດີ. ໂດຍ. ເອົາ ສະບາຍດີລະ. ໂດຍ ສະບາຍດີ. ໂດຍ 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 ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກະຊິປະມານນີ້ເນາະ ມື້ນີ້ແວະວຽນມາຢ້ຽມຢາມທາງນ້ອງກິກເພິ່ນເນາະ. ປາດໂທ້ ມາຍາມໃດເພິ່ນກະເວົ້ານຳດີຕະຫຼອດ ພີ່ນ້ອງເອີຍເນາະ ແບບວ່າເວົ້າຈາດີ ມີມາລະຍາດ ພີ່ນ້ອງ ທາງນອກມັນກະໄດ້ເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັນເນາະ ຄລິບໜ້າພຸ້ນເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີ ພີ່ນ້ອງ ພໍ້ກັນໃໝ່ເນາະ.